ມາແຊເທັກນິກ ຫຼືວ່າປະສົບການທີ່ວ່າເຄີຍເຂົ້າອໍເດີແລ້ວມີຄວາມໝັ້ນໃຈ ແລ້ວກະຫວັງຜົນໄດ້ ແລ້ວກະຄືໃນການນຳໃຊ້ເສັ້ນ Moving Average ຫຼືວ່າເສັ້ນ SM5 ຫຼືວ່າເສັ້ນ SM10 ບວກກັບເສັ້ນ RSI ເນາະ ໃນການຊ່ວຍວິເຄາະຕະຫຼາດ ຫາຈຸດທີ່ເຂົ້າອໍເດີທີ່ວ່າຫວັງຜົນໄດ້ນະ ກໍຄືຈະເປັນຈຸດແບບນີ້ເນາະ ຈຸດທີ່ວ່າເສັ້ນສີແດງ ຫຼືເສັ້ນ SM5 ຕັດເສັ້ນສີຟ້າເນາະ. ເວລາທີ່ວ່າມັນຕັດລົງ ເຮົາກໍກົດຂາຍ, ເວລາທີ່ວ່າມັນຕັດຂຶ້ນແບບນີ້ເນາະ ກໍກົດຊື້ເລີຍ, ເວລາຕັດຂາຍລົງມາກໍຂາຍເລີຍ, ຕັດລົງມາກໍຂາຍແບບນີ້ເນາະ. ຈະເປັນຈຸດ ຫຼືວ່າເປັນເທັກນິກໃນການເຂົ້າອໍເດີຂອງຂ້ອຍເລີຍນະ ໂຕນີ້ເນາະ ຫວັງຜົນໄດ້ 70 ຫາ 80 ເປີເຊັນ. ຖ້າສົມມຸດວ່າເຂົ້າອໍເດີປະມານ 10 ອໍເດີ ກະມີເປີເຊັນຊະນະຢູ່ປະມານເຈັດ ຫຼືວ່າແປດອໍເດີເນາະ, ມັນກະຈະພາດປະມານສອງສາມອໍເດີ. ກໍຖືວ່າເປັນເທັກນິກທີ່ວ່າໄດ້ຜົນຫຼາຍເຕີບເລີຍເນາະ, ແຕ່ວ່າເວລາຈະເຂົ້າອໍເດີແບບນີ້ເນາະ ຕ້ອງໃຈເຢັນ ຫາຈັງຫວະຕະຫຼາດ ຫຼືຫາຈຸດທີ່ວ່າມັນຕັດແບບນີ້ແລ້ວຈຶ່ງເຂົ້າອໍເດີເນາະ. ເພາະສະນັ້ນກໍຄືຕ້ອງເປັນຄົນໃຈເຢັນເທົ່ານັ້ນເນາະ. ຕົວນີ້ຈະເປັນເທັກນິກຂັ້ນພື້ນຖານເລີຍໃນການນຳໃຊ້ເສັ້ນ Moving Average ແລ້ວກໍຫາຈຸດທີ່ວ່າເພີ່ມຄວາມໝັ້ນໃຈໃຫ້ເຮົາໄດ້ເນາະ. ລອງເອົາໄປນຳໃຊ້ເບິ່ງເດີ ຖ້າຫາກຜູ້ໃດທີ່ວ່າຍັງບໍ່ທັນຮູ້ ຫຼືວ່າຢາກລອງສຶກສາເນາະ, ຫວັງວ່າຊິເປັນແນວທາງ ຫຼືວ່າເປັນຄວາມຮູ້ເລັກໆນ້ອຍໆ ເພື່ອວ່າຫາຈຸດທີ່ວ່າຫວັງຜົນໄດ້ ແລ້ວກະສ້າງກຳໄລໃຫ້ນັກເທຣດຫຼາຍຄົນທີ່ວ່າກຳລັງສຶກສາ ກຳລັງຮຽນຮູ້ຢູ່ເນາະ. ຕົວນີ້ກໍຈະເປັນປະສົບການໜຶ່ງ ຫຼືເປັນແຊຄວາມຮູ້ເທັກນິກການເຂົ້າອໍເດີທີ່ວ່າເພີ່ມຄວາມໝັ້ນໃຈ ແລ້ວກະຫວັງຜົນໄດ້ສຳລັບຂ້ອຍເດີ.